ຝຶກເທຣດເນາະ ເອົາເງິນເດໂມອອກມາເທຣດນຳກັນໄດ້ທຸກຄົນເນາະ ຄືເກົ່າ. ມາ ເຂົ້າກາບໄປນຳກັນມື້ນີ້ ມີງົບນ້ອຍເນາະ ງົບ 50 ຫຼຽນ ເຮົາກໍເອົາຈັກ 5 ຫຼຽນເນາະ 10% ນີ້ເນາະ ເຮົາເອົາຮອບລະ 10% ທຸກຄົນເນາະ ການລົງທຶນເຮົາຕ້ອງເບິ່ງເປັນໄລຍະຍາວເດີ. ໂອເຄ ມາ ດຽວເຮົາມາເບິ່ງຍ້ອນຫຼັງ. ໂອເຄ ທຸກຄົນເນາະ ຕັດສິນໃຈມາ ຮອບນີ້ນີ້ບໍ່ເທຣດດອກ ກຣາຟດອດຄອຍມື້ວານນີ້ ມັນສະເໝີເນາະ ມັນບໍ່ໄດ້ຫ້າມໃຫ້ຕິດເນາະ ມັນມັກທີ່ຈະສະເໝີ. ເອົາບິດຄອຍ. ໂອເຄທຸກຄົນ ໂຊລານາເດີ ມາ ມັກກຣາຟໂຊລານາໄວ້ຊ່ວງນີ້ ມາເບິ່ງຄ່ອຍເທຣດກໍໄດ້ເນາະ ຖ້າວ່າໃຜທີ່ບໍ່ຖະໜັດເນາະ ສຳລັບໂຊລານາເນາະ. ເປັນຈັ່ງໃດຫຼຽນຊຸຍຊ່ວງນີ້ເນາະ ນ້ຳມັນຂຶ້ນນີ້ ຊິຂຶ້ນນຳເຂົາຢູ່ບໍ່ເນາະ? ໂອ້ ກໍຂຶ້ນມາຢູ່ເດ້ ກໍຂຶ້ນມາຢູ່ເນາະ. ໂອເຄ ມາທຸກຄົນເນາະ ກຣາຟຂອງໂຊລານາເນາະ ຮອບນີ້ເອົາຕົ້ນທຶນມາ 500 ຫຼຽນເນາະ ມາເບິ່ງວ່າຂ້ອຍຈະໄດ້ກຳໄລຕາມທີ່ໄດ້ວາງແຜນໄວ້ບໍ່ເນາະ ກໍຄືເອົາຈັກ 10% ເນາະ ປະມານ 50 ຫຼຽນ ຫຼືວ່າ 20% ປະມານ 100 ຫຼຽນເດີທຸກຄົນເດີເນາະ. ຖ້າໄດ້ລະຫວ່າງນີ້ລະຂ້ອຍພໍໃຈເນາະ ໃນຈຳນວນງົບຂອງເຮົາເນາະ ຫຼືວ່າຕົ້ນທຶນປະມານນີ້ເດີເນາະ. ມາ ອີງຕາມປະສົບການໃນການວິເຄາະກຣາຟມາ 50 ປີທຸກຄົນເນາະ ບໍ່ແມ່ນ ບໍ່ແມ່ນ ຍັງບໍ່ຮອດ 50 ປີເນາະ. ໂອເຄ ມາ ໄປກັນຕໍ່ ອໍເດີແລກທຸກຄົນເນາະ. ໂອເຄ ໂອ້ ອໍເດີຕໍ່ໄປຈະເປັນອໍເດີແລກເດີທຸກຄົນເດີເນາະ. ໃນການທີ່ເຮົາເຂົ້າມາເທຣດທຸກໆເທື່ອເດີທຸກຄົນເດີ ພະຍາຍາມເນາະ ເຮັດໃຫ້ຕົນເອງຜ່ອນຄາຍເນາະ ຢ່າກົດດັນ ຢ່າຕຶງຄຽດເນາະ ຢ່າອາລົມຮ້ອນອີ່ຫຍັງເດັດຂາດເນາະ. ເຮົາຄ່ອນຂ້າງທີ່ຈະອັນຕະລາຍເລີຍ ຖ້າເກີດອາລົມແບບນັ້ນເນາະ. ຖ້າເປັນໄປໄດ້ໃຫ້ທຸກຄົນນີ້ເຮັດຕົວເອງໃຫ້ຊິວ ໃຫ້ຜ່ອນຄາຍເນາະ ບໍ່ຊີຣຽສເນາະ ເຮຮາມ່ວນຊື່ນໄປໃນການວິເຄາະກຣາຟຂອງເຮົາ ມັນຈັ່ງສະໝອງປອດໂປ່ງຫັ້ນນະ. ຖ້າວ່າເຮົາຄຽດ ເຮົາຊີຣຽສລະ ອໍ ບໍ່ໄດ້ເດ້ເນາະ ເຮົາພາດແລ້ວວ່າຊັ້ນ. ຄືພາດໄວແທ້. ມາ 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 ດຽວມາອອກອໍເດີນຳກັນ ອໍເດີ ເອົາຈະໄປອໍເດີລະ 20 ຫຼຽນເດີທຸກຄົນເດີ. ມາ ຕົ້ນທຶນ 500 ທຸກຄົນເນາະ ຕາມໄດ້ສ່ວນໄດ້ເດີ ໃຜທີ່ຢາກເທຣດຕາມຂ້ອຍ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ມາ ອໍເດີນີ້ ຖ້າວ່າມັນເປັນແດງເດີ ຕາມຊື້ເລີຍ. ຖ້າແທ່ງທຽນນີ້ເປັນແດງ ມາເຂົ້າອໍເດີຊື້ໄປເນາະ. ອໍເດີແລກ ມາເບິ່ງນຳກັນເນາະ ຕາມເນັດວອລຸ່ມໄປກ່ອນເນາະ ຕາມອິນດິເຄເຕີທີ່ມັນຍັງຂະໜານກັນເນາະທຸກຄົນເນາະ. ມາເບິ່ງນຳກັນວ່າອໍເດີແລກນີ້ຈະແຫກໝານ ຫຼືວ່າຈະແຫກໂຄ້ງ. ຕາມທີ່ເບິ່ງນີ້ໜ້າຈະແຫກໝານເດ້ ອິນດິເຄເຕີໂຕນີ້ຍັງຊີ້ຂຶ້ນຊັດເຈນເລີຍເນາະ. ລົງມາພັກໂຕສອງແດງ ໂອ້ ຕີລັງກາວິນໄມ້ນີ້ທຸກຄົນເນາະ. ໂອ້ ຈັ່ງໃດກະວິນ ໂຕ ໂອ້ ເສຍດາຍບໍ່ອອລອິນ ໂອ້ ເສຍດາຍບໍ່ອອລອິນເນາະ. ນະ ເຫັນບໍ່ທຸກຄົນເນາະ ຄົນເຮົາມັນຈະມີຄວາມຄິດນີ້ເນາະ ຄັນວ່າຂຶ້ນໄປສູງໆ ປ້າ ງາມໆນີ້ ໂອ້ ເສຍດາຍບໍ່ອອລອິນເນາະ. ຢ່າຫາທຳທຸກຄົນເນາະ ເດີນເງິນເຊຟໆເອົາດີທີ່ສຸດເນາະ. ບໍ່ມີໃຜຮູ້ອະນາຄົດທຸກຄົນເນາະ ມັນຢູ່ບົນພື້ນຖານການວິເຄາະເນາະ. ໂອ້ ຂຶ້ນມາສູງຈັ່ງຊີ້ເນາະ. ອໍເດີນີ້ປັບເງິນຄືເກົ່າ. ໂອ້ ຂຶ້ນມາສູງ. ໂອເຄທຸກຄົນເນາະ ອໍເດີນີ້ເດີ ດຽວຂ້ອຍຈະຕາມຂາຍບາດໜຶ່ງ. ມາລອງສວນເທຣດເບິ່ງຈັກບາດດູ ມັນຄືຂຶ້ນມາສູງແທ້ແທ່ງນີ້. ມາລຸ້ນເບິ່ງນຳກັນທຸກຄົນເນາະ ວ່າມັນຊິພັກໂຕລົງມາໃຫ້ເຮົາໄດ້ບໍ່ເນາະ ເພາະວ່າແຮງຊື້ກະຫຼາຍເດີທຸກຄົນເດີເນາະ ແຮງຊື້ກະຫຼາຍເນາະ. ໂຕນີ້ກະຍັງເປັນແນວໂນ້ມຂາຂຶ້ນເນາະ ແຕ່ທີ່ສາເຫດທີ່ຂາຍເນາະ ຢ້ານມັນລົງມາພັກໂຕຫັ້ນນະ ເນັດວອລຸ່ມກະຊີ້ຂຶ້ນເນາະ. ໂອ້ ອໍເດີນີ້ກະແຫກໝານອີກເລີຍທຸກຄົນເນາະ. ມາ ເອົາຈັກຫ້າແມ່ນຕິດ ໄດ້ເປີດກ່ອງຂອງຂວັນເບິ່ງດູມື້ນີ້. ມື້ວານນີ້ກະບໍ່ໄດ້ເປີດຊ້ຳເນາະ ວານນີ້ເນາະ ແຕ່ວ່າໄດ້ເປີດຕອນກາງເວັນບໍທຸກຄົນ ສະເໝີເນາະ ບໍ່ໄດ້ເປີດເນາະວານນີ້. ໂອ້ຍ ມາ ໄປກັນຕໍ່ທຸກຄົນເນາະ ໄປກັນຕໍ່. 20 ຫຼຽນ. ໂອເຄທຸກຄົນເນາະ ມາ ເຮົາມາສັງເກດເບິ່ງແທ່ງທຽນນີ້ນຳກັນເດີ. ຖ້າມັນຂຶ້ນມາສູງເນາະ ຂ້ອຍຈະຂາຍອີກບາດໜຶ່ງເນາະ ຖ້າວ່າບໍ່ມີຫຍັງປ່ຽນແປງ. ໂອເຄທຸກຄົນ ຂາຍອີກກ່ອນບາດໜຶ່ງເດີ. ມັນຄ່ອນຂ້າງທີ່ຈະຂຶ້ນມາສູງ ຢ້ານມັນເປັນແທ່ງທຽນສະຫຼັບເນາະ ຕາມເນັດວອລຸ່ມໄປກ່ອນເນາະ. ທີ່ຈິງກະຍັງອັນຕະລາຍຢູ່ເດີທຸກຄົນເດີເນາະ. ມາເບິ່ງນຳກັນວ່າມັນຊິສະຫຼັບລົງມາສອງແທ່ງໄດ້ບໍ່ເນາະ. ປົກກະຕິແລ້ວມັນຂຶ້ນມາ ມັນຈະສະຫຼັບລົງມາກ່ອນອີກແທ່ງໜຶ່ງເນາະ. ມາລຸ້ນມານຳກັນ. ອໍເດີນີ້ແຮງຂາຍເທລົງມາລູກ ແຮງຊື້ພະຍາຍາມຜັກດັນຢູ່ເນາະ ແຕ່ເຊື່ອໝັ້ນວ່າມັນຕ້ອງມີແຮງຂາຍແລ້ວລະຈຸດນີ້. ຂໍພຽງແຕ່ລົງມາຫຼາຍໆລູກ ເທລົງມາ ເທລົງມາລູກ ໄດ້ນະ ປຶບ ອີກໜ້ອຍໜຶ່ງລູກ ອຶບ. ໂອ້ ທຸກຄົນເນາະ ອໍເດີນີ້ ໂອ້ຍ ເສຍດາຍເອີຍ ບໍ່ລົງມາເນາະ ໜ້ອຍດຽວ ໂອ້ ເສຍດາຍ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ. ທີ່ຈິງກະມັນຍັງຢູ່ໃກ້ເນາະ ມັນຍັງຢູ່ໃກ້ອິນດິເຄເຕີໂຕນີ້ເນາະ. ຖ້າເຮົາປຽບທຽບໃສ່ແທ່ງທຽນເດີທຸກຄົນເດີເນາະ ຖ້າມັນໃກ້ນີ້ແນ່ນອນມັນຈະກໍ່ໂຕເນາະ ມັນຈະກໍ່ໂຕ. ໂອເຄ ປັບເງິນມາ. ໂອເຄທຸກຄົນເນາະ ອໍເດີນີ້ຂາຍອີກກ່ອນບາດໜຶ່ງເດີ ຂາຍ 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 ສາຍສວນເນາະ ສາຍສວນ ສາຍສວນເທຣນ. ອໍເດີນີ້ມີໂອກາດພັກໂຕໄດ້ເນາະ ສາມແທ່ງທຽນຂຽວ. ມາເບິ່ງນຳກັນວ່າມັນຊິພັກໂຕບໍ່ ຫຼືວ່າຈັ່ງໃດເນາະ. ເບິ່ງແນວໂນ້ມນີ້ຍັງເປັນຂາຂຶ້ນຊັດເຈນຢູ່ເດີທຸກຄົນເດີເນາະ. ຖ້າແທ່ງທຽນມັນກໍ່ໂຕນີ້ຂ້ອຍຊື້ແລ້ວເນາະ ແຕ່ແທ່ງທຽນນີ້ມັນຢາກຍາວຫັ້ນນະເນາະ ກໍເລີຍຂາຍ. ເບິ່ງນຳກັນວ່າມັນຊິພັກໂຕບໍ່. ອຸ້ຍ ໂອ້ ທຸກຄົນເນາະ ຍັງຂຶ້ນໄປຕໍ່ເສີຍ. ປາດໂທ້ ໂທ້ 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 ໂອ້ ບໍ່ໄດ້ທຸກຄົນເນາະ ສາຍສວນນີ້ແຈມໄດ້ແບບນີ້ແຫຼະເນາະ. ດຽວເບິ່ງກາຟຂອງບິດຄອຍກ່ອນ ບິດຄອຍໜ້າຈະຂຶ້ນເນາະ ດຽວເບິ່ງກ່ອນ. ໂອ້ ບິດຄອຍຂຶ້ນທຸກຄົນເນາະ 71,000 ປາຍແລ້ວເນາະ ຈັ່ງພໍແລ້ວນີ້ເຖາະ. ບໍ່ເປັນຫຍັງທຸກຄົນເນາະ ບໍ່ເປັນຫຍັງ ມາ ສະແດງວ່າ ໂອ້ ເປັນແນວໂນ້ມຂາຂຶ້ນນະທຸກຄົນເດີ. ໂອເຄ ມາ ໄມ້ນີ້ໄມ້ທີສາມ ໝັ້ນໃຈເລີຍທຸກຄົນເນາະ ຕາມຊື້ເລີຍບາດນີ້ເນາະ ເຮົາຈະບໍ່ຂາຍເລີຍ ຕາມຊື້ເລີຍໄມ້ນີ້. ແທ່ງທຽນພັກໂຕຈັ່ງຊີ້ ຈັ່ງໃດກໍຕ້ອງຂຶ້ນຂຽວໄດ້. ມາ ຖ້າເປັນແນວໂນ້ມຂາຂຶ້ນເດີທຸກຄົນເດີ ຈື່ໄວ້ເລີຍເນາະ ລົງມາພັກໂຕແດງຈັ່ງຊີ້ນີ້ ຕາມຊື້ເລີຍ ໝັ້ນໃຈສຸດ. ມາ ຕ້ອງຂຶ້ນຂຽວໄດ້ໄມ້ນີ້. ແທ່ງທຽນຄ່ອນຂ້າງຊັດເຈນແນ່ເນາະທຸກຄົນເນາະ. ເຮີ້ຍ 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 ຢ່າຢອກແມ ນີ້ ຂຶ້ນໄປກໍຂຶ້ນໄປເລື້ອຍຕິ. ນີ້ໄວ້ກ່ອນລູກເພາະ. ໂອເຄ 5 ວິສຸດທ້າຍ ນີ້ໄວ້ກ່ອນ. ຂຽວ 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 ຂຽວ. ໂອເຄ ໂອ້ ທຸກຄົນເນາະ ແມ່ນຕາມເທຣນນີ້ ໂອ້ ງາມໆເລີຍໄມ້ນີ້. ໂອ້ ເສຍດາຍເວີຍ ເນາະ ເຫັນບໍ່ທຸກຄົນເນາະ ອິນດິເຄເຕີໂຕນີ້ຍັງຂະໜານກັນແບບນີ້ເດີທຸກຄົນເດີເນາະ. ໂອ້ ງາມໆເລີຍຕາມຊື້ເນາະ. ໂອ້ ຂຶ້ນງາມອີ່ຫຼີທຸກຄົນເນາະ. ໂອ້ ມື້ນີ້ນີ້ໃຜທີ່ຕາມຂາຍນີ້ສວນເທຣນນີ້ເນາະ. ເອົ້າ ບໍ່ເປັນຫຍັງ ເຮົາພາດໄປສອງໄມ້ເນາະ ພາດໄປສອງໄມ້ ແຕ່ວ່າໄມ້ທີສາມວິນ ບໍ່ເປັນບັນຫາ. ໂອເຄ ໄມ້ນີ້ຊື້ອີກ ມາ ບາດນີ້ທຸກຄົນເນາະ. ອຸ້ຍ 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 ມາ ມາລຸ້ນມານຳກັນເດີ ວ່າມັນຊິຂຶ້ນຂຽວຕໍ່ບໍ່ ຫຼືວ່າຊິຖືກແຮງຂາຍຕົບລົງມາຈັງຫວະນີ້. ແນວໂນ້ມ ໂອ້ ອໍເດີນີ້ ເບິ່ງຈາກແທ່ງທຽນນີ້ ເລີ່ມໝົດແລ້ວໄດ໋ເນາະ. ຈັ່ງໃດຂຶ້ນໄປສາມແທ່ງທຽນຂຽວໄດ້ບໍ່? ໂອ້ ແຮງຂາຍທຸກຄົນ. ໂອ້ ໄມ້ນີ້ຈັ່ງໃດ? ໂອ້ ໜ້າຈະ ໂອ້ ມັນອອກຂຽວມາສາມໄມ້ແລ້ວທຸກຄົນເນາະ. ອຶບ ຈຶບ ໂອ້ ບໍ່ໄດ້. ທີ່ຈິງແລ້ວ ເຫັນບໍ່ ມັນຂຽວສາມອໍເດີຕິດແລ້ວເນາະ. ຖ້າເຮົານັບເບິ່ງແທ່ງທຽນອອກຜົນເດີ ແທ່ງນີ້ກໍເປັນຂຽວ ແທ່ງນີ້ກໍເປັນຂຽວ ແທ່ງນີ້ກໍເປັນຂຽວເນາະ. ຖ້າວ່າຂຽວອອກສາມໄມ້ແລ້ວເນາະ ແດງມັນຈະມາພັກໂຕໄມ້ໜຶ່ງເນາະ. ໂອເຄ ບໍ່ເປັນຫຍັງ. ມາ ປັບເງິນ ປັບເງິນ. ດຽວໃຈເຢັນໆ ໃຈເຢັນໆ ເຮົາລໍຈັງຫວະດີໆເນາະ. ຖ້າໄມ້ນີ້ລົງມາ ຈຶບ ລົງມາແດງບໍ່? ຊື້ເດີ ຊື້ ໄມ້ນີ້ຊື້ ຊື້ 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 ມາ. ທີ່ຈິງຢາກໃຫ້ມັນເປັນແທ່ງທຽນແດງເນາະ. ຖ້າເປັນແທ່ງທຽນແດງນີ້ໝັ້ນໃຈເລີຍເນາະ ໝັ້ນໃຈເລີຍເນາະ. ແຕ່ວ່າເປັນແທ່ງທຽນໂດຈິເດີ ແທ່ງນີ້ມາ ມັນຕ້ອງຂຶ້ນໄປຂຽວໄດ້ອີກໄມ້ໜຶ່ງເນາະ. ແຕ່ຍັງບໍ່ໝັ້ນໃຈວ່າຈະເປັນໄມ້ນີ້ບໍ່ເນາະ ເພາະວ່າໄມ້ນີ້ມັນ ໂອ້ ເປັນແທ່ງທຽນນ້ອຍເນາະ. ແຕ່ກໍເຊື່ອໝັ້ນຢູ່ວ່າຕ້ອງຂຽວອີກກ່ອນໄມ້ໜຶ່ງເນາະ. ຂຶ້ນໄປຕິລູກ ໄມ້ນີ້ ຈັ່ງໃດ? ໂອ້ ທຸກຄົນເນາະ ໂອ້ ບໍ່ຂຶ້ນໄມ້ນີ້ເນາະ. ໂອເຄ ໂອ້ ໃຈຮ້ອນໂພດເນາະ. ເຂົ້າອໍເດີໄວເກີນໄປ ບໍ່ເປັນຫຍັງ. ປັບເງິນທຸກຄົນເນາະ. ໂອ້ ພາດໄປສອງໄມ້. ໂອເຄ ດຽວລໍຈັງຫວະດີໆເນາະ. ໂອ້ ມາຂຶ້ນແທ່ງນີ້ທຸກຄົນເນາະ ມັນມາຂຶ້ນແທ່ງນີ້ເນາະ. ໂອເຄ ຜ່ານກ່ອນເດີທຸກຄົນເດີ ຜ່ານແປັບໜຶ່ງ ແປັບໜຶ່ງ. ຖ້າໄມ້ນີ້ມັນລົງມາສະຫຼັບມາເປັນແດງອີກນີ້ ໄມ້ຕໍ່ໄປນີ້ຂ້ອຍໝັ້ນໃຈເລີຍເນາະ ໝັ້ນໃຈເລີຍ ເພາະວ່າມັນເລີ່ມເປັນແທ່ງທຽນສະຫຼັບເນາະ ຖ້າຕາມເນັດວອລຸ່ມເນາະ. ກໍສະຫຼັບລົງມາແດງໄດ້. ໂອເຄ ແຮງຂາຍເຂົ້າມາແຊກຫຼາຍເດີທຸກຄົນເດີເນາະ. ຍັງຂາຍເຂົ້າມານີ້ຄ່ອນຂ້າງຫຼາຍແລ້ວ. ມາເບິ່ງນຳກັນ ດຽວອໍເດີຕໍ່ໄປເນາະ ວ່າມັນຊິເປັນໄປໄດ້ບໍ່ ຕາມທີ່ຂ້ອຍຄິດໄວ້ເນາະ. ແທ່ງນີ້ໜ້າຈະປິດເດ້. ໂອ້ ປິດເປັນຂຽວນ້ອຍເນາະ. ໂອເຄ ມາເດີທຸກຄົນເດີ ມາເບິ່ງແທ່ງທຽນໂຕນີ້ນຳກັນເນາະ ມາເບິ່ງແທ່ງທຽນໂຕນີ້ນຳກັນ. ຖ້າວ່າມັນລົງມາແດງເດີ ມັນລົງມາແດງຍາວນີ້ ເຮົາກຽມເຂົ້າອໍເດີຊື້ອີກເນາະ ເຮົາກຽມເຂົ້າອໍເດີຊື້ອີກ ຖ້າມັນລົງມາຍາວເນາະ. ເບິ່ງນຳກັນເດີ. ຈັ່ງໃດລູກ ລົງມາເກັບເອົາໄຊກ່ອນ. ໂອເຄ ອໍເດີນີ້ຊື້ເດີ ອໍເດີນີ້ຊື້ເລີຍເນາະ ມາ ຊື້ເລີຍ. ມີໂອກາດຂຶ້ນໄປຕໍ່ໄດ້ທຸກຄົນເນາະ ຖ້າວ່າມັນຍັງເປັນແທ່ງທຽນລັກສະນະແບບນີ້ເນາະ ມີໂອກາດເນາະ ໃຊ້ຄຳວ່າມີໂອກາດຂຶ້ນໄປຕໍ່ໄດ້ເນາະ. ມາເບິ່ງນຳກັນວ່າມັນຊິຂຶ້ນໄປໄດ້ບໍ່. ໂອ້ ຈັ່ງໃດລູກ ອໍເດີນີ້ ທີ່ຜ່ານມານີ້ມັນລົງມາພັກໂຕແດງໜຶ່ງ ມັນຈະຂຶ້ນຂຽວທຸກຄົນເນາະ ພັກໂຕແດງໜຶ່ງຂຶ້ນຂຽວ ເຫັນບໍ່ ໂຕນີ້ເນາະ. ອໍ ຖ້າເປັນແນວໂນ້ມຂາຂຶ້ນ ຈັ່ງໃດກໍປິດຂຽວໄດ້ ອໍເດີນີ້ ກາລັນຕີ ຈັ່ງໃດກໍວິນ. ອຶບ ໂອ້ ເປັນແທ່ງທຽນນ້ອຍແບບນີ້ນີ້ ໂອ້ຍ ບໍ່ຄ່ອຍປານໃດເດ້ທຸກຄົນເນາະ. ເປັນແທ່ງທຽນແບບໃຫຍ່ໆ ຊັດເຈນເນາະ ເນື້ອທຽນເຕັມນີ້ ວິເຄາະຄັກເນາະ. ນ້ອຍໆແບບນີ້ວ່າບໍ່ໄດ້ເດ້ເນາະ 1 ວິ 2 ວິສຸດທ້າຍ ຫາຍແວັບກໍມີເດ້ເນາະ. ໄປກັນຕໍ່ທຸກຄົນເນາະ. ການເດີນເງິນສຳຄັນເດີທຸກຄົນເດີເນາະ ການເດີນເງິນນີ້ສຳຄັນສຸດເນາະ. ໄມ້ນີ້ທຸກຄົນ ປູ້ ໝັ້ນໃຈເລີຍວ່າຊິຜ່ານ ຜ່ານກ່ອນເດີ ຜ່ານ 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 ຜ່ານ. ໃຈເຢັນໆເນາະ ໃຈເຢັນໆ. ຖ້າວ່າເບິ່ງເນາະ ເບິ່ງແນວໂນ້ມມັນເນາະ ຕາມທີ່ມັນຂຶ້ນມານີ້ ແຮງຊື້ນີ້ເລີ່ມເນາະ ເລີ່ມໜ້ອຍເນາະ ເລີ່ມມີແຮງຂາຍເຂົ້າມາແຊກແລ້ວເນາະ. ມັນຈະຂຶ້ນແບບຂຶ້ນຍາກຫັ້ນນະ ວ່າແລ້ວກະຕິດໂຊນນີ້ລະຂຶ້ນມາຍາກເນາະ. ມາເບິ່ງນຳກັນວ່າມັນຊິຂຶ້ນຂຽວຕໍ່ບໍ່. ເຫັນບໍ່ເນາະ ເຮົາຊູມເບິ່ງນີ້ ແທ່ງທຽນນີ້ບໍ່ຄ່ອຍຜ່ານຈຸດນີ້ເນາະ. 88 ເນາະ 88. ໂອ້ ແທ່ງນີ້ ໂອເຄ ມາ ມີໂອກາດເປັນໄປໄດ້ເນາະ ມາເບິ່ງນຳກັນເດີ ກຳໄລຈັກຫຼຽນແລ້ວ. ກຳໄລແລ້ວ ໂອເຄ ເກືອບໆຊິຮອດ 200 ແລ້ວ ມາ ມາເບິ່ງນຳກັນທຸກຄົນເນາະ. ໂອເຄ ປັບເງິນເນາະ ມາ ໂອເຄທຸກຄົນເນາະ ຖ້າແທ່ງນີ້ເປັນແທ່ງທຽນແດງທີ່ຍາວ ມາ ດຽວຂ້ອຍຈະຕາມຊື້ອີກ. ຈັດໄປ ຊື້ເລີຍເນາະ ຕາມທີ່ຜ່ານມາທຸກຄົນເນາະ ຖ້າຍັງເປັນແນວໂນ້ມຂາຂຶ້ນເດີເນາະ ມັນຈະຕ້ອງຂຶ້ນຂຽວໄດ້ເນາະ. ຖ້າວ່າມັນຍັງຂຶ້ນຕໍ່ໄດ້ໃດ໋ ຈົນກວ່າມັນຊິກັບໂຕເນາະ ມັນຈະລົງມາສອງແດງເນາະ. ໂອ້ ຈັ່ງໃດລູກ ຈັ່ງໃດ ອໍເດີນີ້ ໂອ້ຍ ຫຼືວ່າ ບໍ່ວ່າ ຊິລົງມາແດງຫວານີ້ ຕຶບ ໂອ້ ແຮງຂາຍມາຫຼາຍເວີຍ ໄດ້ບໍ່? ໂອ້ໂຫ ນິ່ງກິບເລີຍທຸກຄົນເນາະ. ໂອເຄ ສະແດງວ່າຮູ້ລະ ຈຸດທີ່ມັນຈະໄປບາດນີ້ເດີທຸກຄົນເດີ ກາບມັນຈະໄຊເວເດີ ກາບມັນໄຊເວຈັກໜ້ອຍແລ້ວມັນຊິກັບໂຕລົງມາເນາະ. ຖ້າວ່າມັນເປັນແທ່ງທຽນແດງທີ່ຍາວ ແລ້ວກໍລົງມາຮອດສອງສາມແທ່ງໂຕນີ້ເດີເນາະ. ຖ້າແທ່ງທຽນນີ້ເປັນຂຽວ ຂ້ອຍຈະຂາຍເລີຍບາດນີ້ເນາະ. ມາ ຖ້າແທ່ງທຽນນີ້ເປັນຂຽວເດີທຸກຄົນເດີ ໂອເຄ ມັນບໍ່ກາຍເສັ້ນໂຕນີ້ເດີ ຂາຍເລີຍ ມັນບໍ່ກາຍເສັ້ນສີສົ້ມຂຶ້ນໄປ ຂາຍເລີຍ. ເອົາ ຢ່າຟ້າວຂຶ້ນແມ. ໂອ້ ວ່າຊິບໍ່ກາຍວ່າຊະ ກາຍຂຶ້ນໄປເສີຍທຸກຄົນເນາະ. ມາ ມີໂອກາດໄຊເວໄດ້ເດີທຸກຄົນເດີເນາະ ມີໂອກາດສະຫຼັບລົງມາໄດ້ເດີເນາະ ສຳລັບແທ່ງນີ້ເນາະ ເຮົາມາເບິ່ງນຳກັນ ເພາະວ່າກຣາຟນີ້ມັນເລີ່ມແລ້ວເນາະ ອິນດິເຄເຕີເລີ່ມທີ່ຈະມາກັບມາຂະໜານກັນແລ້ວເນາະ. ມາເບິ່ງນຳກັນວ່າມັນຊິສະຫຼັບລົງມາໄດ້ບໍ່. ເອົ້າ ໂອ້ ທຸກຄົນເນາະ ບໍ່ກັບໂຕລົງມາເນາະ. ໂອ້ຍ ອາໄສໃນການຄູນເງິນເອົາທຸກຄົນເນາະ. ໂອ້ ໄມ້ນີ້ ປາ ຍັງຂຶ້ນໄປຕໍ່ເສີຍທຸກຄົນເນາະ ຄິດວ່າຊິກັບໂຕວ່າຊັ້ນ. ພຸ້ນນະ ປາ ທຸກຄົນເນາະ ຍັງຂຶ້ນຂຽວຕໍ່ຢູ່ເນາະ. ໂອ້ ເສຍດາຍ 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 ແມ່ນ ໂອ້ ບິດຄອຍກະເຫັນບໍ່ ມັນຫຼອກເນາະ ໃນຈຸດນີ້ເນາະ ເຫັນບໍ່ ມັນທຳທ່າຫຼອກເນາະ ລົງມາປຶບ ສອງແດງເນາະ ຄິດວ່າຊິຕັດລົງມາເສັ້ນໂຕນີ້ເລີ່ມໂກ່ງ ສຸດທ້າຍມັນກັບຂຶ້ນໄປອີກເນາະ. ໂອ້ ໄມ້ນີ້ບໍ່ທັນແລ້ວທຸກຄົນເນາະ ໄມ້ນີ້ບໍ່ທັນແລ້ວ. ໄມ້ຕໍ່ໄປ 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 ດຽວເບິ່ງບິດຄອຍ ໂອເຄ ຖ້າບິດຄອຍເນາະ ແທ່ງນີ້ນີ້ ມາເບິ່ງນຳກັນວ່າມັນຊິສະຫຼັບຂຶ້ນໄປຂຽວບໍ່ເນາະ, ວ່າມັນຊິສະຫຼັບຂຶ້ນໄປຂຽວບໍ່ ຫຼືວ່າຊິລົງມາສອງແດງຄືກັນ. ຕາມທີ່ເບິ່ງແລ້ວກະແຮງຂາຍເລີ່ມເຂົ້າມາແລ້ວເນາະ. ໂອເຄ ມາທຸກຄົນເນາະ, ໂຊລານາເນາະ ເລີ່ມທີ່ຈະເຫັນແລ້ວເນາະ, ເຫັນແວວວ່າມັນຊິກັບໂຕ ແຕ່ວ່າມັນຈະໄຊເວກ່ອນເນາະ, ເຫັນບໍ່? ມັນຂຶ້ນມານີ້ຄ່ອນຂ້າງສູງແລ້ວເນາະ. ໂອເຄ ການເດີນເງິນເດີທຸກຄົນເດີເນາະ, ການເດີນເງິນນີ້ສຳຄັນເນາະ, ພາດສອງແລ້ວກໍຈະວິນໄມ້ທີສາມມາ, ອັນນີ້ກໍຕ້ອງຈັດເຕັມອີກ. ຖ້າໄມ້ນີ້ເດີທຸກຄົນເດີ. ໂອເຄ ອໍເດີນີ້ທຸກຄົນຊື້ກ່ອນບາດໜຶ່ງ. ຖ້າມັນເປັນສອງແທ່ງທຽນແດງ ເຮົາຈະຊື້ກ່ອນເນາະ, ເຮົາຈະຊື້ໃຫ້ມັນພັກໂຕກ່ອນເນາະ. ມັນຈະຂຶ້ນໄປພັກໂຕຂຽວອີກກ່ອນມັນຈະລົງມາ ຖ້າວ່າມັນເປັນສອງແທ່ງທຽນແດງເນາະ. ມາເບິ່ງນຳກັນເນາະ, ທີ່ຜ່ານມານີ້ສອງແທ່ງທຽນແດງແລ້ວມັນຈະຂຶ້ນຂຽວຕະຫຼອດເນາະ. ຂຶ້ນຕະຫຼອດ ຂຶ້ນຕະຫຼອດເລີຍເນາະ. ຖ້າວ່າມັນບໍ່ເປັນເທຣນຂາລົງນີ້ ມັນຈະບໍ່ເປັນແດງຫຼາຍໄມ້ເນາະ. ຕາມທີ່ເບິ່ງຍ້ອນຫຼັງໄດ້ເນາະ, ມາເບິ່ງນຳກັນວ່າແທ່ງນີ້ສະຫຼັບຂຶ້ນໄປຂຽວຕິລູກ. ຂຽວໄດ້ບໍ່? ຂຽວໄດ້ ຂຽວໄດ້ ອໍເດີນີ້ ຂຽວໄດ້ນະ, ຂຽວໜ້ອຍກະຂຽວລູກ. ໂອ້ ທຸກຄົນເນາະ ລົງມາສາມຊິເນາະ. ໂອ້ ເລີ່ມທະແມ່ງທະແມ່ງແລ້ວເດີບາດນີ້ເດີ. ໂອ້ ທຸກຄົນເນາະ ກັບໂຕລົງມາໄວແທ້ເນາະ, ບໍ່ພັກໂຕເລີຍບາດນີ້. ໂອ້ ຜິດພາດຈາກການວິເຄາະ. ມາ ທຸກຄົນເນາະ ໄມ້ທີສີ່ເນາະ, ງົບຂອງເຮົານີ້ມີໂອກາດຄູນໄດ້ຫ້າໄມ້ເນາະ. ໂອເຄ ໄມ້ນີ້ເດີ